ຜົວເອີຍ ຜົວເຈົ້າຄູ່ຜົວດອກທົມ. ໄດ້ຍິນສຽງຄົນຈົ່ມ ສົນມົກສົນໃຈ ມີແນວຄິດສົງໄສ ຫຼາຍແນວບໍ່ຍອມ. ຢາກໄດ້ຍິນຄົນບອກ ເລື່ອງປີໃໝ່ຂອງລາວ ນັບຖືມາແຕ່ຄາວລຸ້ນຜູ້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  ໃນຖິ່ນຖານບ້ານຢູ່ ຢາກຮູ້ຄວາມເປັນມາ ສ້າງບັນຫາສົນໃຈ ຢາກຮູ້ເລື່ອງປີໃໝ່ ໃຫ້ຟັງໄວ້. ມື້ນີ້ເຖິງລະດູເດືອນຫ້າ ເຫັນມັນຕາຮ້ອນເຮັງ ແດດເດັ່ງເຜົາແຜດໄໝ້ ຂີ້ໄຄຮ້ອນເຫື່ອຊຶມ ໝາຍວ່າບໍ່ມີເມກໝອກຄຶ້ມ ຄ່ອຍຊິປ່ຽນລະດູການ ອີກບໍ່ນານກໍເຖິງເດືອນ ດົງຝົນຊິປ່ອຍຟ້າ ແຖວທົ່ງຄວາຍຊິເລັນຫຍ້າ ປາຍນາພວມປົ່ງໄມ້ ເປັດໄກ່ຊົມຊື່ນຫຼິ້ນ ຫາກິນດ້ວງມອດແມງ ປາສີທໍທອງແກ້ງ ແຊງກັນຂຶ້ນຫ້ວຍຮ່ອງ ໜອງຢູ່ນານ້ຳຊິລົ້ນ ຝົນຊິເພັງທັງລົງ ນາແຄມດົງແຄມຫ້ວຍ ງົວຄວາຍອອກເຕັມທົ່ງ ປ່າດົງຂຽວອ່ອນອ້ວນ ມ່ວນໄມ້ໝູ່ຂະຍອງ ຊາວນາຊ້ອມຕົກກ້າ ຫາປຸກຂຽງປຸກຕູບ ຫາຖ່ານສູບກຽມເຂັນພ້າ ຊິຖາງຫຍ້າເລາະໂຄນ ຝົນຊິມາເຖິງແລ້ວ ມີຫຼາຍແນວກຽມ ລອງສ່ອງກຽມງ່ອນ ໄຖແລະແອກອອງ ຂອງໃຊ້ໃຫ້ຄົບຄັນ. ບາດນີ້ມາຟັງບັ້ນນິທານບຸນປີໃໝ່ ແຕ່ສະໄໝກ່ອນໆພຸ້ນ ບໍ່ສູນສິ້ນຮີດຄອງ ໃນນະຄອນສາວັດຖີ ເມືອງກະບິນບົນຫ້ອງ ພະຍາຄອງຄອຍລຳ ກະບິນພົມຜູ້ເລີດລ້ຳ ໃຜກໍຢ້ານຍ້ອນຢ້ຳ ພ້ອມກັບພັນລະຍາຊ້ຳ ຢູ່ປະຈຳບໍ່ເຄື່ອນທີ່ ເອກອັກຄະລະມະເຫສີ ທຽມຢູ່ແນວແນບຂ້າງ ປາງກວ້າງນັ່ງສະເຫວີຍ ມື້ໜຶ່ງ ແຕ່ຖ້ານ້ຳມັນ ຍາມນ້ຳແຫ້ງມັນຈະຊິຄ່ອຍ ຈັ່ງອອກເອີຍເຜີຍວາຈາ ນ້ຳມັນບໍ່ຢາກອັນນັ້ນ ນ້ຳຕົກ ບອກເສນາຂ້າມະຫາດ ເອີ້ນທຳມະບານມາຫາ ຢ່າງໄວບໍ່ຄັນຊ້າ ບາດເມື່ອມາເຖິງແລ້ວ ເຮົາລົງມາທ່ຽວກັບ ຂະໝອດກົ້ມກາບຮອດ ວິກກີລີນອນວິລີ ເຮົາລົງມາຖ່າຍຮູບຊື່ໆ ນົກ ພະຍາເຜີຍຄຳຕ້ານ ຈາຈິນຈົ່ງຕະຫຼອດ ເມື່ອມາຮອດມື້ນີ້ ຢາກຖາມສີສັງຄຳ ຖາມແລ້ວໃຫ້ບອກຊ້ຳ ຢ່າອ້ຳອຽງບ່ອນຄຳຖາມ ໃຫ້ບອກມາງາມໆ ແນ່ຈິງຕອນນີ້ ວ່າລາສີສາມນີ້ມີຢູ່ນຳໃສແນ່ ເຖິງຍາມເຊົ້າໃຫ້ກ່າວແກ້ວ່າມັນລີ້ຢູ່ໃສ ຍາມສວຍມັນຊອກໃຊ້ໄປຫາຢູ່ທາງໃດ ຍາມແລງມາມັນໄປຢູ່ໃສໃຫ້ໄຂແກ້ ຄັນວ່າແປບໍ່ເປັນເລື່ອງ ພະນັນກັນໃຫ້ຄໍຂາດ ອະນຸຍາດໄປຄິດຄົ້ນທັງສາມມື້ແມ່ນໃຫ້ມາ ທຳມະບານບໍ່ລໍຊ້າ ທູນລາຢ່າງຮີບດ່ວນ ພະຍາທວນສັ່ງສີນຳທ່າແນ່ໃຈ ຖ້າວ່າທ້າວແກ້ໄດ້ໃຫ້ບ່າວໄພຕັດສິນ ຊິເອົາຄໍລົງດິນໃຫ້ໝູ່ຄົນຄົງ ພໍພະຍາພະນັນແລ້ວບໍ່ຄື ຍ່າງມາໂລດ ບໍ່ເປັນຫຍັງດອກ ມັນແມ່ນດົກ ອະນຸຍາດໄປຄິດຄົ້ນທັງສາມມື້ບໍ່ກາຍ ທຳມະບານເດີນຍ້າຍ ກາຍເຮືອນບໍ່ຫານຢູ່ ໝູຮອດປ່າຂີ້ອົນ ຢາກຫາສົນເຊື່ອງໂຕ ຢ້ານແຕ່ໂສເສຍສິ້ນ ບໍ່ເຄີຍຍິນຜູ້ໃດວ່າ ຊິຂໍຕາຍເອົາດາບໜ້າ ຄັນຫາແກ້ບໍ່ໄຫວ ຄືນໜຶ່ງໄປນອນສົ້ນຮົ່ມພໍໄຊໃບທີ່ ບັງເອີນນົກອິນຊີສອງຜົວເມຍພັກຢ່າງ ຊາມແຈ້ງຈັ່ງຊິໄປ ຍ້ອນເຫດຊາບຂ່າວໄດ້ຈາກເມືອງໃຫຍ່ກະບິນ ໃຈຂ້ອຍໃຈງຽງຢູ່ມາ ດ້ວຍກັນແຂ່ງຂັນຂໍທ້າ ກັບທຳມະບານໃຈກ້າ ຄັນອາສາແກ້ກາຍ ເລື່ອງລາສີສາມຢ່າງ ຄັນຫາກແກ້ບໍ່ໄດ້ ພະຍາໃຫ້ສັ່ງປະຫານ ໄຊເອີຍ ຄັນແກ້ໄດ້ຮອບດ້ານ ພະຍາທ່ານຊິຍອມຕາຍ ເພື່ອສັກສີຄົນຊາຍ ຝ່າຍໃດຊິເສຍໃບ ອິນຊີເມຍເລີຍຖາມໄຖ່ ຜົວແພງບອກນ້ອງແດ່ ລາສີສາມທ່ຽງແທ້ ມັນເປັນເລື່ອງຈັ່ງໃດ ຈັ່ງໃດ ມັນເປັນເລື່ອງຈັ່ງໃດ ໂອ້ຍ ພັກຂີບໄປທາງພີ້ອ້າຍ ໄປຄົນລະທາງເລີຍ ພັກຂີບໄປອີກທາງໜຶ່ງເລີຍ ຍາມເຊົ້າ ແມ່ນລາສີຈັບຢູ່ໜ້າ ຕື່ນນອນມາໃຫ້ລ້າງກ່ອນ ຕື່ນນອນຕ້ອງໄດ້ລ້າງແນວໜ້າໃສ່ສະບູ ຍາມທ່ຽງນີ້ບອກໃຫ້ຮູ້ ລາສີຢູ່ພຽງເອິກ ຕ້ອງຊ່ວຍເອິກຍາມເພນໃຫ້ເຄາະເຂັນໝົດກ້ຽງ ຍາມແລງແສງຕາເວັນສ່ຽງສຸດລົງຄ້ອຍຄ່ຳ ແມ່ນລາສີຕົກຢູ່ຕ່ຳ ຍາມຄ່ຳຕ້ອງໄດ້ລ້າງຕີນແລ້ວຈັ່ງຄ່ອຍນອນ. ເຂົ້າໄປຖ້າແລ້ວ ສາມລົດມາ ມັນໄມ່ເຄຍເວລາບອກຢູ່. ຮອດນັດໝາຍກໍໄປເຂົ້າ ທູນພະຍາຮີບດ່ວນ ຄົນມາໂຮມນັບບໍ່ຖ້ວນ ເມື່ອເຖິງມື້ນັດໝາຍ ຄົນມາຫຼາຍຢາກຈັກເລື່ອງ ໃນລາສີສາມຢ່າງ ແມ່ນ ເຂົາມານັ່ງຂາຍຢູ່ໃນນີ້ແຫຼະ ຂ້າງເຂົານັ້ນຕ້ອງແມ່ນຕາຍ ຖ້າຝ່າຍໃດຂີ້ຮ້າຍຕ້ອງຄໍຂາດຄໍຄຸກ ແກ້ບໍ່ເປັນຕ້ອງຕາຍ ມຸດໝໍ້ຊິວັງໄວ້ ກະບິນພົມກໍມາຈໍ້ ລໍຟັງທຳມະບານຕອບ ສັ່ງເອົາຫອກດາບຍາວມາໄວ້ຢ່າງ ທຳມະບານຈຶ່ງກ່າວຊີ້ຕອບກັບສີງາມໆ ບອກວ່າລາສີສາມຂອງງາມບໍ່ມີອັນ ພະຍາຟັງແນວນັ້ນ ອັນນາສາສະລາສີ ສັ່ງໃຫ້ຮີບຟັງຟ້າວ ໃຫ້ເອົາງາວສຸດຄໍ ຕາຍຕາຂ້າງລອກລໍ້ ສົມໃຈພໍ່ພະຍາເມືອງ ກະເລື່ອງໂດ່ງດັງໄກທົ່ວທັງນະຄອນພາ ຕອນນັ້ນແມ່ນຄ່ຳວັນສຸດທ້າຍຂອງພະຍາບຸນຊາ ຈົນລູກສາວທັງເຈັດນາງເອົາຂັນຄຳມາຕົ້ມ ຖ້າເອົາຫົວເຈົ້າພໍ່ພະຍາ ຖ້າຊິປາຕົກຖິ້ມລົງດິນ ຊິເປັນໄງ ຊິເປັນໄຟລຸກລວມ ເມືອງບ້ານຊິໝົດໝອງ ຖ້າແມ່ນຕົກລົງຄອງ ສະໝຸດຫຼວງຊິເກີດຂາດ ມັດສາລອຍຢູ່ນ້ຳ ຊິຕາຍກ້ຽງບໍ່ຍັງ ຖ້າແມ່ນໄປປາໄວ້ໃນດົງໄຟ ຊິໄໝ້ປ່າ ຝູງສັດສາຢູ່ດາວດົງກວ້າງ ຊິເປົ່າແປນ ຈຶ່ງແຫ່ເອົາຫົວເຈົ້າກະບິນ